ໃນການສ້າງສາພັດທະນາປະເທດຊາດບ້ານເມືອງໃຫ້ມີຄວາມຮຸ່ງເຮືອງສີວິໄລໄດ້ນັ້ນ, ມັນໄດ້ຮຽກຮ້ອງຕ້ອງການໃຫ້ຄົນພາຍໃນຊາດມີຄວາມສາມັກຄີ, ຮ່ວມແຮງຮ່ວມໃຈກັນ. ດັ່ງນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ, ຫົວຫຼາຍຫຼັກຈຶ່ງໝັ້ນ, ພີ່ນ້ອງຫຼາຍສັນຈຶ່ງດີ. ນັ້ນກໍເປັນການຕັ້ງບັນຫາໃນການແຕ່ງບົດອະທິບາຍພິສູດຄຳສຸພາສິດທີ່ວ່າ, ຫົວຫຼາຍຫຼັກຈຶ່ງໝັ້ນ, ພີ່ນ້ອງຫຼາຍສັນຈຶ່ງດີ, ຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ສ່ຽວສະຫວາດ ສິດທິໂສມ. ເຊິ່ງປຶ້ມຫັດແຕ່ງຕົວນີ້ເນາະ ຈະເປັນບົດຫັດແຕ່ງຕົວຈິງ, ຈະມີການຮິບໂຮມບົດອະທິບາຍພິສູດ, ວິເຄາະວິຈານຄຳກອນພະຍາສຸພາສິດ ແລະ ຄຳເວົ້າຂອງທ່ານຜູ້ນຳ. ໃນນັ້ນເນາະ ລວມມີຢູ່ທັງໝົດແມ່ນ 37 ບົດເນາະ, ເຊິ່ງໃນນັ້ນກໍມີສຸພາສິດທີ່ວ່າ, ໄມ້ຄົດເອົາໄວ້ເຮັດຄໍ້, ເຫຼັກງໍເອົາໄວ້ເຮັດກ້ຽວ, ຫົວຫຼາຍຫຼັກຈຶ່ງໝັ້ນ, ພີ່ນ້ອງຫຼາຍສັນຈຶ່ງດີ. ຢາກກິນເຂົ້າໃຫ້ໝັ່ນເຮັດນາ, ຢາກກິນປາໃຫ້ໝັ່ນເຮັດຊ້ອນ. ຄົນລາວທຸກຄົນມີໜ້າທີ່ຮັກສາ ແລະ ສົ່ງເສີມ. ໄດ້ກິນໝາກຢ່າລືມຜູ້ປູກ, ໄດ້ມີຄວາມສຸກຢ່າລືມຜູ້ກະທຳ. ຊາດທີ່ເປັນຄົນນີ້ໃຫ້ທຳພຽນຄືນົກເຈົ້າ. ຄົບຄົນດີມີສີແກ່ໂຕ, ຄົບຄົນຊົ່ວພາຕົວໝົ່ນໝອງ. ຄົນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກເນາະ. ສ່ວນໂຕນີ້ຈະເປັນບົດອະທິບາຍພິສູດວິຈານ. ນອກຈາກນັ້ນກໍຍັງມີປະເພດບົດຄວາມຕ່າງໆເນາະ, ຕົວຢ່າງວ່າ ບົດຄວາມ ຄວາມໃຝ່ຝັນຂອງຂ້ອຍຢາກເປັນຄູ ຫຼື ຄວາມໃຝ່ຝັນຂອງຂ້ອຍຢາກເປັນທ່ານໝໍ, ຢາກເປັນຕຳຫຼວດ. ນອກຈາກນັ້ນກໍຍັງມີເປັນບົດວິເຄາະ, ຕົວຢ່າງບົດວິເຄາະເລື່ອງປູກັບນົກຍາງ, ບົດວິເຄາະເລື່ອງນັກບິນຂ້າມປາຍຕ້ານເນາະ. ອັນນີ້ຈະເປັນປຶ້ມບົດຫັດແຕ່ງຕົວຈິງ ເຊິ່ງລວມມີຢູ່ທັງໝົດ 37 ບົດ. ແລະ ນັ້ນກໍຄືປຶ້ມບົດຫັດແຕ່ງຕົວຈິງຂອງອາຈານ ສ່ຽວສະຫວາດ ສິດທິໂສມ, ເຊິ່ງວ່າປຶ້ມຫົວນີ້ເນາະ ກໍເປັນປຶ້ມຫົວໜຶ່ງທີ່ວ່າໄດ້ມີການຮວບຮວມກ່ຽວກັບບົດຫັດແຕ່ງ. ຫັດແຕ່ງຈະມີອະທິບາຍພິສູດ, ວິຈານ, ມີວິເຄາະ ແລ້ວກໍມີບົດຄວາມໄປນຳເນາະ. ເຊິ່ງວ່າປຶ້ມໂຕນີ້ມັນມີປະໂຫຍດຫຼາຍສຳລັບຜູ້ໃດທີ່ວ່າສົນໃຈຢາກຈະຮຽນແຕ່ງຫັດແຕ່ງ. ສຳຄັນແມ່ນເວລາທີ່ເຮົາແບບຈະແຕ່ງຫັດແຕ່ງໄດ້ຫັ້ນນະ, ເຮົາຕ້ອງໄດ້ອ່ານບົດແຕ່ງຂອງຄົນອື່ນກ່ອນ, ອ່ານເພື່ອທຳຄວາມເຂົ້າໃຈ. ການອ່ານໃນ ນະ ທີ່ນີ້ບໍ່ໄດ້ໝາຍຄວາມວ່າເຮົາຈະຕ້ອງຈື່ໄປແຕ່ງໃຫ້ມັນເປັນແບບຄືກັນທຸກຄຳ, ແຕ່ວ່າເຮົາອ່ານເພື່ອເປັນແນວທາງເນາະ, ເພາະວ່າແນ່ນອນແລ້ວວ່າທຸກຄົນເວລາແຕ່ງຫັດແຕ່ງມັນຈະບໍ່ຄືກັນ. ແຕ່ຖ້າວ່າເຮົາບໍ່ອ່ານບົດຫັດແຕ່ງຕົວຢ່າງຂອງຄົນອື່ນໄວ້ເລີຍຫັ້ນນະ, ເຮົາຈະບໍ່ສາມາດແຕ່ງໄດ້ເນາະ. ດັ່ງນັ້ນປຶ້ມຫົວນີ້ຈຶ່ງມີປະໂຫຍດຫຼາຍ, ຖ້າຫາກວ່າຜູ້ໃດສົນໃຈກໍແມ່ນສາມາດສັ່ງຊື້ໄດ້ທົ່ວໄປ. ປຶ້ມຫົວນີ້ແມ່ນຈະຊ່ວຍໃຫ້ເຮົາເຂົ້າໃຈໃນການແຕ່ງໄດ້ຫຼາຍໆແບບ. ແລ້ວຖ້າຫາກວ່າມີແລ້ວກໍຢ່າລືມໄປອ່ານເນາະ ເພື່ອຈະໄດ້ຊ່ວຍໃຫ້ເຮົາແຕ່ງບົດຫັດແຕ່ງໄດ້ງ່າຍ.